ບາຍດີທຸກຄົນ ຕອນນີ້ບ່າວຟອນກະຢູ່ທີ່ພະທາດເໜິງ ເມືອງກວັນ ແຂວງຫົວພັນ. ຕອນນີ້ກະເປັນເວລາ 7 ໂມງເຊົ້າທຸກຄົນ. ເພິ່ນກຳລັງຈະມີງານຕັກບາດເນາະທຸກຄົນ ຫຼືວ່າໃສ່ບາດຢູ່ທີ່ພະທາດເໜິງ. ມື້ນີ້ຈະເປັນມື້ທີ່ວ່າເພິ່ນຈະນຳຍອດພະທາດຂຶ້ນໄປປະຕິສັງຂອນຢູ່ທີ່ຍອດພະທາດເໜິງຫັ້ນທຸກຄົນເນາະ. ດຽວມາຊົມນຳກັນເນາະທຸກຄົນ. ຫຼັງຈາກສຳເລັດພິທີການຕັກບາດແລ້ວ ເພິ່ນກໍຈະມີການປະຕິສັງຂອນຂຶ້ນໄປຢູ່ເທິງພຸ້ນ. ພະທາດເໜິງກໍເປັນພະທາດທີ່ວ່າເກົ່າແກ່ຄູ່ບ້ານຄູ່ເມືອງຂອງຊາວເມືອງກວັນ. ສ້າງມາໄດ້ຫຼາຍປີແລ້ວແຫຼະທຸກຄົນເນາະ. ຫຼັງທີ່ບ່າວຟອນໄດ້ຮູ້ຂໍ້ມູນມາເນາະ ກະຖາມຜູ້ເຖົ້າຜູ້ແກ່ ເພິ່ນກະວ່າສ້າງມາ ເຂົາເຈົ້າເກີດມາກະເຫັນເລີຍເນາະ ພະທາດໂຕນີ້ຫັ້ນນະ. ກະເປັນພະທາດທີ່ວ່າເກົ່າແກ່ ເປັນພະທາດທີ່ວ່າສັກສິດເນາະ ຄູ່ບ້ານຄູ່ເມືອງຂອງຊາວເມືອງກວັນ. ຍາດໂຍມທັງຫຼາຍ ໄດ້ປະນົມມືພຽງນະເອິກນະ ເປັນທ່າດອກບົວຈູມ. ຖ້າວ່າແຂກຕ່າງລາວ ທ້າວຕ່າງເມືອງມາກະສາມາດມາກາບໄຫວ້ບູຊາໄດ້ເນາະທຸກຄົນ. ເພິ່ນກະຫາກະບູລະນະຂຶ້ນເໝີແລ້ວ ສຳເລັດແລ້ວ ແລ້ວກະມີການແຫ່ການງານເກີດຂຶ້ນເນາະທຸກຄົນ. ເຮົາຄິດວ່າສະຫວ່າງແລ້ວ ແຈ້ງແລ້ວເນາະ. ວ່າຢູ່ວັດສີສະເກດກໍ ສາທຸ 4 ໂມງ. ກູວ່າໄລ່ມຶງຫາຫຼານນະ. ຕໍ່ໄປຂໍຈະເລີນພອນ ທ່ານ ເພັດສຸກ ສຳພັນ ແກ້ວມີໄຊ ເລຂາພັກເມືອງ ເຈົ້າເມືອງເມືອງກວັນຂອງພວກເຮົາໄດ້ຮັບກອງ 3 ບາດເນາະ ເພື່ອບອກຂ່າວປ່າວເຕືອນເປັນການເປີດພິທີໃນມື້ນີ້ເນາະ. ຈະເລີນພອນ ເຊີນ. ສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາ ຣິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະ ກິນາໂຍ ອັນຊະລິກະລະນິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ບາຫຸງ ສະຫັດສາມະພິນິມມິຕາສາວຸດທັນຕັງ ຄະລິເມຂະລັງ ອິທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ມາຣາຕິເຣກະມະພິຍຸດສິດຕາ ສັບພະຣະຕິງ ໂຄລັມປະນາລະວະກະມັງ ຍາວະນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ພະທາດເໜິງ ມື້ວານນີ້ຫຼາຍທ່ານກໍໄດ້ຍິນເນາະ. ລາຍຊື່ທີ່ຈົດມາໃຫ້ຂ້ານ້ອຍເດີ ຂ້ານ້ອຍຊິໄດ້ອ່ານ ອະນຸໂມທະນາທີ່ບັນດາທ່ານໄດ້ຕໍ່ຍອດຕອນເຊົ້ານີ້ເນາະ. ຂໍຕ້ອນຍາດໂຍມຕັ້ງຈິດຕັ້ງໃຈຕັກບາດ ແລ້ວກະຟັງ ຊິໄດ້ອ່ານຄອບຄົວທີ່ໂມທະນາຕໍ່ຍອດເນາະ ກໍຄືຄອບຄົວທະວີສອນ ຊົງເນັ່ງພົງ ແລະ ນາງຄຳເນາະ. ຄອບຄົວທະວີສອນ ຊົງເນັ່ງພົງ ແລະ ນາງຄຳ ໂມທະນາຕໍ່ຍອດ 300,000 ກີບ. ສາທຸ ເພິ່ນຕໍ່ຍອດອີກ 300,000 ຂໍເປັນພະລະບຸນກຸສົນຄ້ຳຊູທານສ່ວນນີ້. ຕອນນີ້ກະການນຳເມືອງ ແລ້ວກະຄະນະພະສົງ ແລ້ວກະ ກໍຊາວບ້ານ ເພິ່ນກຳລັງດຶງຍອດພະທາດຂຶ້ນໄປປະຕິສັງຂອນຢູ່ທີ່ຈອມພະທາດເນາະທຸກຄົນເນາະ. ມາຮັບຊົມບັນຍາກາດໄປນຳກັນເນາະທຸກຄົນ. ກໍມີທັງເຈົ້າແຂວງ ແລ້ວກໍເຈົ້າເມືອງ ແລ້ວກໍບັນດາການນຳເມືອງ ແລ້ວກໍປະຊາຊົນເນາະ ເພິ່ນກຳລັງພ້ອມກັນດຶງຍອດພະທາດຂຶ້ນສູ່ຈອມພະທາດ.